ມື້ນີ້ເປັນມື້ທີ່ບໍ່ຄ່ອຍໄດ້ເກີດຂຶ້ນງ່າຍໆໃນຊີວິດປານໃດ. ອອງບາອາສາຮັບເດັກນ້ອຍສອງຄົນໄປນອນນຳເບິດຄືນ. ແມ່ນແລ້ວ, ຟັງບໍ່ຜິດ, ທັງສອງຄົນເລີຍ. ຫຼັງຈາກທີ່ລູກໄປແລ້ວ, ບ້ານມັນກໍຈະງຽບແຮງ. ລົມກັນກັບຜົວວ່າ ເອົາລະ ເຮົາຊິເຮັດຫຍັງກັນດີ? ສຸດທ້າຍກໍເລີຍນັດກັນໄປເດດ. ເດດທີ່ແບບວ່າບໍ່ຮູ້ເລີຍວ່າຊິໄປໃສ, ບໍ່ໄດ້ມີການວາງແຜນຫຍັງກັນລ່ວງໜ້າ. ລົງມາແລ້ວກໍປຶກສາກັນວ່າເຮົາຊິໄປກິນເຂົ້າຢູ່ໃສກັນດີ? ກໍເລີຍຈົບທີ່ໄປກິນຮ້ານເກົ່າຮ້ານເດີມ, ຮ້ານທີ່ມັກກິນເປັນປະຈຳ, ຮ້ານທີ່ບໍ່ຕ້ອງຄິດຫຼາຍ. ຖ່າຍບັນຍາກາດຍາມແລງໃຫ້ທຸກຄົນເບິ່ງເນາະ, ບັນຍາກາດດີແຮງ. ສ່ວນຫຼາຍແມ່ນເຮົາຈະມັກດີບທອກກັບຜົວຊ່ວງນີ້ແຫຼະ. ຖາມວ່າຊ່ວງນີ້ເປັນແນວໃດ, ໂອເຄບໍ່? ມີຫຍັງທີ່ອຶດອັດໃຈ ຫຼືວ່າຢາກລະບາຍບໍ່? ເພາະວ່າບາງທີຜູ້ຢາກເລົ່າ ເຂົາເຈົ້າກໍບໍ່ຮູ້ຈະເລີ່ມ. ປະມານ 2 ທິດນີ້ເຮົາຈະດີບທອກກັນເທື່ອໜຶ່ງ. ການກິນເຂົ້າມື້ນີ້ເປັນອີ່ຫຍັງທີ່ພີສຟູແຮງ, ບໍ່ຕ້ອງຟັງລູກຜິດກັນ. ກິນແລ້ວ ແລ້ວກໍຖາມກັນວ່າຊິໄປໃສຕໍ່ດີ. ສຸດທ້າຍໄປຫາໝູ່ຢູ່ບ້ານ, ມາແວ່ຝອຍ ແລ້ວກໍລ້ຽງລູກຊ່ວຍມັນໜ້ອຍໜຶ່ງ, ແລ້ວກໍລົມກັບຜົວວ່າເຮົາໜີລູກເພື່ອມາລ້ຽງລູກຜູ້ອື່ນ. ເປັນຄືກັນບໍ່ເວລາໄປບ້ານໝູ່? ມັນຈະຕ້ອງມີເມນູເຄື່ອງດື່ມມາຕະຫຼອດ. ບັດເວລາອາຍຸເລີ່ມຫຼາຍແລ້ວ ເຮົາຄິດຮ້ານໄປຕໍ່ບໍ່ອອກອີ່ຫຼີເດ້ທຸກຄົນ. ສຸດທ້າຍກໍແມ່ນກັບມາອາບນ້ຳເນາະ ແລ້ວກໍນັດກັນເບິ່ງເນັດຟລິກເລື່ອງໜຶ່ງ. ແລະນີ້ກໍຄືຊີວິດອັນລຽບງ່າຍຂອງຄອບຄົວຄົນມີລູກຄືເຮົາ. ແລະໜັງທີ່ເລືອກມື້ນີ້ກໍແມ່ນໜັງທີ່ກ່ຽວກັບລູກອີກເດ້ນີ້.